ນົກຂາບຍ່ອຍ ນ້ຳມັນຍ່ອຍເລີຍ. ນີ້ເດີ ມາເຊີນກິນ ຢູ່ໃສເດມັນກິນ. ລຸງກຳລັງປົດອັນນີ້ນະທຸກຄົນ. ອັນນີ້ຄືຫົວປວງນະທຸກຄົນນີ້ ເຮົາເອົາມາໃສ່ຫຼອກ. ພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບສາວລາຄືເກົ່າເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວລາຢູ່ບ້ານປູ່ກັບຍ່າເນາະ ຊິໄປຫາກິນທຸກຄົນ. ເພິ່ນຊວນໄປກາງນົກມື້ນີ້ ໄປເບິ່ງນຳກັນ. ລູກນ້ອງຊິໄປນຳນີ້ບໍ່ ຊິໄປຕີນົກໄດ້ບໍ່ນີ້? ຮະ? ຊິໄປນຳ ຊິຫາກິນເປັນຢູ່ບໍ່ລະ? ສະບາຍດີ. ອັນເດຮະ ໂອ້ ເພື່ອນພຸ້ນແຫຼະນະທຸກຄົນ ເພາະວ່າລຸງເພິ່ນຊວນໄປຫາກິນ ລຸງເພິ່ນຊວນໄປຫາກາງນົກແອດເນາະ. ເຮົາຊິ ແລະເພິ່ນຊວນ ນົກແມງຈັກຈັ່ນກໍອອກແລ້ວ ລາວກໍຊວນໄປ ແລ້ວຊິລອງໄປເບິ່ງ ກໍຊິໄດ້ຢູ່ບໍ່ລະມື້ນີ້ທຸກຄົນ ໄປເບິ່ງນຳກັນເນາະ. ບັນຍາກາດຢູ່ທີ່ເມືອງເລົ່າງາມນີ້ນະ. ນີ້ ໄປບ້ານໜອງຈົວນະ ວ່າຝົນຊິຕົກ ເຊົ້າບໍ່ຕົກພີ່ນ້ອງເອີຍ. ຢ່າເຮັດນຳ. ຕອນນີ້ເຮົາກໍມາຮອດທີ່ເຂື່ອນແລ້ວນະທຸກຄົນເນາະ ຈອດລົດໄວ້ແຄມເຂື່ອນ ຍ່າງຂຶ້ນໄປເທິງຕີນພູນະ ໄປຕີນົກແອ່ນຮະ. ແຕ່ວ່າໃນລະຫວ່າງທາງກໍບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າລູກເຕົ້າຍາກ ແລ້ວກໍບໍ່ໄດ້ຖ່າຍ. ຕອນນີ້ເຮົາກໍມາຮອດແລ້ວເນາະ ມີແຕ່ປ່າຄາເຟເດ້ລອບໆນີ້ທຸກຄົນ ເພາະວ່ານີ້ຢູ່ເມືອງເລົ່າງາມ ເພາະວ່າເຂດນີ້ມັນກໍອາກາດເຢັນແດ່ ເພິ່ນປູກກາເຟໄດ້ແມ່ນເບິດລະ ສວນກາເຟພຸ້ນນະ. ນີ້ກໍຈະເປັນເຂື່ອນນະທຸກຄົນ ທີ່ບ້ານໜອງຈົວແມ່ນໂຕ ບ້ານໜອງຈົວເມືອງເລົ່າງາມ. ເຂື່ອນ ຂຶ້ນມາເທິງພູ ລ່າສຸດຍ່າງບໍ່ໄຫວ ຂຶ້ນຄໍລະເຮີ້ຍ. ແນ່ ເຫັນບໍ່ ບອກແລ້ວຊິໄປຮອດໃສ. ໄປ ສາຍໄຟ ສາຍໄຟເຂື່ອນພຸ້ນເດ້ທຸກຄົນ ເຂື່ອນພຸ້ນ. ພຸ້ນ ຫັ້ນມັນຈະແມ່ນຕີນພູ ແນມເຫັນພູໄດ້ຫັ້ນເນາະ. ປາໂທ້ ຍ່າງຂຶ້ນພູ ນັ່ງພັກຜ່ອນ ໄປເຫັນໜູ ເອົາແຍ່ໆ ມັນຊິອອກຢູ່ບໍ່ລະ? ໃຫ້ລູກແຍ່ກັບພໍ່. ໜູ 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 ອອກມາແລ້ວໄດ໋ເມື່ອກີ້ນີ້ນະ. ຫຼາໜູ ບໍ່ມີກັບໃຜອູດເອົາ. ຄັນໄດ້ໄມ້ອັນນັ້ນ ເອົາ ບໍ່ມານແຫຼະ ໂອ້ຍ ຫັ້ນແຫຼະ ໄປຍ່ຽວກ່ອນເນາະ. ວ່າໃຜຊິອົດໄດ້ ໜູມັນເຫັນ ມັນກໍເລີຍບໍ່ມານຊ້ຳ. ໜູລັກສ່ອງເບິ່ງ. ໂອ້ຍ ໄປຍ່າງຂຶ້ນເທິງພູຕໍ່ຄົນ ໄປເບິ່ງນົກພຸ້ນແຫຼະ. ນີ້ມີແຕ່ປ່າກາເຟເບິດແຖວນີ້ພີ່ນ້ອງ ເຂົາເຈົ້າເກັບແລ້ວລະ ຕອນນີ້ມັນກຳລັງຊິເປັນໝາກໄມ້ເດ້ນີ້. ໂອ້ ປ່າກາເຟນະ. ອ້າວ ເຫັນຈອມພູເລີຍມານີ້ເນາະ. ຮະ ປ່າກາເຟ. ຮອດຫົວພູ ປາດ ວິວພູ ນົກມັນຊິມາຍາມໃດລະບັດນີ້? ປ້າ ພູເປັນຂາວເລີຍທຸກຄົນ. ຝົນຕົກເລີຍທັນເນາະ. ບັນຍາກາດຢູ່ເທິງພູ ແນມລົງໄປລຸ່ມ. ອັນນີ້ຄືຫຼັກໄມ້ທີ່ລຸງເພິ່ນເອົາດ່າງມາກາງນົກແອ່ນນະທຸກຄົນ. ນີ້ ເຮົາກໍຈະດັກເອົາຢູ່ນີ້ເລີຍເນາະ. ນີ້ ເພິ່ນຊິເກືອເອົາແລ້ວຈັກໜ່ອຍ. ນີ້ ຢູ່ຫົວພູພຸ້ນ ບັນຍາກາດທຸກຄົນ. ຫຼັບແລ້ວຜູ້ໜຶ່ງຢູ່ປ່າກາເຟ. ມາຫວ່າງແລ້ວນີ້ ບໍ່ໄດ້ຖືອູມານຳ ຫ້ວຍ ພາກັນນອນເກືອຂີ້ດິນ. ບໍ່. ເຫິງບໍ່ມັນເຂົ້າ? ຖ້າມັນປວກຂຶ້ນມາພຸ້ນແຫຼະ. ເຂົາດຽວດອກມັນມາ ບໍ່ ເກືອເຂົາດຽວມັນມາ. ຖ້າເອົາປວກເກືອນະ. ເອົາລະເທື່ອໜຶ່ງ ສອງເທື່ອບໍ່ຈະມາ? ຫຼາຍເທື່ອ ຫຼາຍເທື່ອແລ້ວລາວ ເທື່ອແລ້ວມາເອົາ. ນີ້ ເຮົາກໍຊິຖ້າເບິ່ງນະທຸກຄົນວ່າຊິໝານຢູ່ບໍ່ມື້ນີ້ເນາະ. ຝົນກໍຕົກ ຝົນກໍຊິມາ ຝົນ. ພໍ່ລາວກໍເອົາດ່າງມາເພີ່ມອີກເນາະທຸກຄົນ. ນີ້ກຳລັງກາກ ພ້ອມປວກ ເອົາປວກມາເກືອເອົານະ. ນີ້ ມັນຂອງກົກໄມ້ ກົກກາເຟຫັ້ນເດ້ ດ່າງຍາວເລີຍທຸກຄົນ. ກັບປວກເນາະ ເອົາປວກມາເກືອເອົາ. ລຶກຂຶ້ນ ລຶກຂຶ້ນເພິ່ນນະ. ມາເບິ່ງບ່າວຫຼ້າລາວເອົາປວກມາເຄາະນະ. ມາເບິ່ງວິທີເກືອນົກແອ່ນໃຫ້ມັນມາຕິດດ່າງເນາະທຸກຄົນ. ເອົາຫົວປວກມາໃສ່ ໃຫ້ມັນບິນໄປເລີຍນີ້ ເດມັນມາເລີຍນະ. ນີ້ບໍ່ວິທີເອົານົກແອ່ນ? ນັ້ນແຫຼະ ເກາະມັນກໍບິນຂຶ້ນເລີຍ. ມັນບິນຂຶ້ນບໍ່? ເກາະມັນບິນຂຶ້ນເລີຍ. ຜູ້ໃດເນາະ ຜູ້ມັນບິນຂຶ້ນ ເຮົາກໍລໍຖ້ານົກລົງມາເນາະທຸກຄົນ. ນີ້ ນີ້ ອັນນີ້ຄືຫົວປວກເນາະທຸກຄົນ. ນີ້ ເຮົາເອົາມາໃສ່ຫຼອກນົກແອ່ນລົງມານີ້ ເຄາະປວກ ມັນກໍເປັນແມ່ບິນແບບນີ້ເນາະ. ນີ້ ຫົວປວກໃຫຍ່ ປົບເຂົ້າໃນເບິດເລີຍ. ຖ້າເອົາເຄາະຫຼາຍຕິ ມັນຊິບິນໄປເບິດເນາະ. ລຸງລາວເຄາະປວກ ເຄາະປວກລ້ຽງນົກແອ່ນນະ. ນີ້ ໃຫ້ມັນມາຕິດດ່າງເນາະ. ໂອ້ ເອົາ ຜູ້ ລູກແອ່ນກໍເຊີນຢູ່ເທິງ ບໍ່ທັນໄດ້ລົງເທື່ອ. ຜູ້ ຖ້າເບິ່ງຖ້າລຸ້ນນຳກັນທຸກຄົນ ຊິໝານຢູ່ບໍ່ນີ້. ອໍ ໂອ້ ນັ້ນທຸກຄົນ ນົກແອ່ນເລີ່ມມາຫຼາຍແລ້ວເນາະ ເພາະວ່າເພິ່ນເຫັນປວກບິນຂຶ້ນແລ້ວ ເພິ່ນຈະເລີ່ມລົງມາຫຼາຍແລ້ວເນາະ. ແຕ່ວ່າລໍລຸ້ນໄປນຳກັນວ່າມັນຊິຕິດກັບດັກນີ້ຈັກໂຕ ມັນຊິໄດ້ຫຼາຍຢູ່ບໍ່ເນາະ. ອັນນີ້ທຸກຄົນ ນີ້ ສອງໂຕລະ ຢູ່ດ່າງໂຕນັ້ນໂຕໜຶ່ງ ພຸ້ນ. ໂອ້ຍ ພຸ້ນເນາະ. ໂຕໃຫຍ່ໄດ໋ຫັ້ນລູກ. ແລ້ວໂຕໜຶ່ງ ນີ້ໂຕໜຶ່ງ. ຍ່າງເຂົ້ານະ. ນີ້ ຖືກແລ້ວທຸກຄົນ ໂຕນີ້ ມາອັນແລ້ວບາດນີ້ ຖືກກັບດັກຮຽບຮ້ອຍນີ້ ຊຸມນີ້ ສາມໂຕເນາະ. ນີ້ ນີ້ເດີ ມາເຊີນກິນ ຢູ່ໃສເດມັນກິນ. ລຸງກຳລັງປົດອັນນີ້ນະທຸກຄົນ ໂດນສາມໂຕດ່າງນີ້ເນາະ. ນີ້ ສອງໂຕ. ລັອກຫຼືວ່າປີກມັນ? ນີ້ ຕາຍແລ້ວບໍ່ລູກ? ນີ້ ບໍ່ທັນຕາຍທຸກຄົນ. ນີ້ ເບິ່ງດູ ໄດ້ຈັກໂຕລອບນີ້ ນະ ໃສ ໄດ້ຈັກໂຕເບິ່ງ ໄດ້ຈັກໂຕ ມາເບິ່ງເບິ່ງ. ນີ້ ສີ່ໂຕທຸກຄົນນີ້ນະ ຫ້າໂຕ ນີ້ ໃຜປີ້ງນົກຂາບນະ ຊິເຮັດຈັ່ງໃດກິນວ່ານົກຂາບ ປີ້ງບໍ່? ມາເດີ ກິນປີ້ງນົກນຳກັນ. ນົກຈັກໂຕລະ? ສອງ ນົກເຈັດໂຕລະ ເຈັດ ເຈັດໂຕລະ. ນີ້ບ່າວຄຳຫຼ້າແຟນສາວດາເນາະ ທີ່ຫຼາຍໆຄົນຖາມວ່າ ສາວດາຄືບໍ່ເຫັນຖ່າຍແຟນອອກຄລິບນຳເນາະ. ນີ້ແຫຼະ ເບິ່ງເອົາລະພີ່ນ້ອງເອີຍ. ຄົນດຳໆ ແມ່ນໂລດ. ຂີ້ຮ້າຍກວ່າໝູ່ແມ່ນໂລດນີ້ນະ ເບິ່ງເອົາ. ມາກິນເຂົ້າປ່ານຳກັນມື້ນີ້ ຂຶ້ນຫົວພູ ມາກາງນົກແອ່ນ. ຂີ້ຮ້າຍກວ່າໝູ່ແມ່ນໂລດ ແຟນສາວດາ. ຈື່ເດີ ເຫັນແລ້ວຈື່ເດີ. ໂພດຈົນ FC ບໍ່ເຫັນ. ຊິເຮັດຈັ່ງໃດກິນ? ບໍ່ໄດ້ລາບບໍ່? ປີ້ງນົກຂາບມັນໆນຳ ປີ້ງ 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 ເມນູປີ້ງນົກຂາບຢູ່ຫົວພູມື້ນີ້. ຄວາມມັນໆ ປີ້ງນົກຂາບຍ່ອຍ ນ້ຳມັນຍ່ອຍເລີຍ. ມັນຈວດໆເລີຍພີ່ນ້ອງເອີຍ. ປີ້ງນົກ ປ້າໂທ້ ບໍ່ແມ່ນໄໝ້ແລ້ວບໍ່ ບໍ່ໄໝ້ເນາະ. ກິນເຂົ້າປ່າບັດ ແມ່ນວ່າຂຶ້ນມາ ກິນເຂົ້າພີ່ນ້ອງ. ວ່າເຂົາເອົາໄປຕິບເຂົ້າ ເຂົາກໍພາມາ ມາ ມາ ກິນ ກິນ ເອີ ອະລ່ອຍລະ. ກິນເລີຍ ກິນເລີຍ ນັ່ງຢູ່ໂນ້ນ. ນົກກໍບໍ່ມີເກືອໃສ່ເນາະ ກິນເຂົ້າປ່າອີ່ຫຼີ ຮ້ອນແນວນີ້ແຫຼະເນາະ. ມາກິນເຂົ້ານຳກັນເພິ່ນ ປີ້ງນົກ ກິນແລ້ວກຳລັງ. ອັນຍ່າງເນາະ ໃຫຍ່ເນາະ ເຮົາຂີ່ລົດມັນບໍ່ໄດ້ຈອດແລ້ວ ຍ່າງເອົາ ນຳແຕ່ຕົ້ນປະກອບໄປກ່ອນ ຫຼາຍຢູ່ເດ້ ເທົ່າໄຫຮ່ ນີ້ເດ້ ເບິ່ງດູ ເອີ ຊິຍ່າງ ຂີ່ລົດຈັກ ຂີ່ ຊິຍ່າງລົດສອງຄົນ ຜູ້ລະບອກລະບອກ ຈັກສອງຄັນ. ມາແລ້ວ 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 ເອີ ມາແລ້ວ ເອີ ເອົາລົດ ເອົາລົດ ໃຫຍ່ເດ້ ເອີ ມາ ເລີ່ມມາ ເອົາ ຢ່າມັນຂອມັນຄາຫັ້ນແຫຼະ ໜ້າມັນກວ້າງເພິ່ນເນາະ ຢ້ານ ຢ້ານ ປີ້ງນົກ ນົກຂາບ ມັນບໍ່ເຄີຍຕິ ເອີ ບໍ່ເຄີຍດອກ ເຮົາແຫຼະຄິດເອງ ຢ້ານແລ້ວເນາະ ຢ້ານນ້ຳໃຫຍ່ ເຮົາບໍ່ເຄີຍລົງ ມອງງ່າຍໆເນາະ ເມື່ອວານນີ້ເຂົາໄດ້ໂຕໜຶ່ງ ປາປະ 10 ໂລ ແຊບບໍ່ລູກ? ຄັກໆ ແຊບໆ ເຂົ້າປ່າ ເກືອກໍບໍ່ມີ ແຈ່ວກໍບໍ່ມີ ມາໄວ້ເດີ ເມືອກິນລົງນຳຫຼັງ. ຫວັງເອົາແຕ່ຈຸ້ມຂາວກໍຫໍ່ພຸ້ນລະ ຫິວເຂົ້າ ເອົາຄົນເຖົ້າມາຫິວເຂົ້າ ລາວແຮ່ງຢາກໄປແລ້ວ ລາວເຫັນຂ້າຫຼານ ຫອບຫຼານມານຳບາດນີ້ ຈອກເກົ່າເຮົາໄປໃສ່ເດ້ນະ ຄົນ ຫຼັງຈາກທີ່ເຮົາກິນເຂົ້າແລ້ວຮຽບຮ້ອຍ ເຮົາກະຊິມາກາງແຍງເອົານົກແອ່ນຕໍ່ເນາະ ມາອີກຮອບຕອນແລງຕອນນີ້ເນາະ ນົກແອ່ນກຳລັງມາທຸກຄົນພຸ້ນ ປ້າ ກຳລັງມານີ້ ລຸງເຄາະສຽງເອີ້ນຢູ່ ນີ້ ມັນກະຊິມືດນະທຸກຄົນ ເພາະວ່າມັນຄຶ້ມຟ້າຄຶ້ມຝົນເນາະ ພຸ້ນ ນົກແອ່ນພວມມາອີກທຸກຄົນເອີຍ ເອົາ ມາລຸ້ນນຳກັນຮອບທີສອງທີ່ກິນເຂົ້າອີ່ມວ່າຊິໄດ້ນົກແອ່ນຫຼາຍບໍ່ນະ ນີ້ ລູກ ເອີ ໄປ ເບິ່ງລຸງລາວເຄາະເພື່ອລຽກນົກແອ່ນພຸ້ນ ລຸງເຄາະ ບໍ່ມື້ນີ້ ໄປຫານົກ ໄປເອົານົກໃຫ້ແດ່ ເອົານົກໃຫ້ແດ່ ເປັນໄງລາວນັ່ງເຝົ້າ ເມົາ ມັນມາຫຼາຍແລ້ວ ມາອີກແລ້ວນີ້ທຸກຄົນ ແລ້ວ ແລ້ວ ນີ້ ວ້າຍ ຫຼາຍແລ້ວ ຊິໄດ້ເມືອແລ້ວບາດນີ້ ພໍ່ໃຫຍ່ລາວກູ້ດ່າງແລ້ວນະ ຊິພາກັນອອກເມືອແລ້ວທຸກຄົນ. ໂຕນັ້ນກໍເອົາໄວ້ຄືເກົ່າບໍ່? ຊິໄດ້ພາກັນລົງເມືອແລ້ວທຸກຄົນເນາະ ເພາະວ່າຕອນນີ້ຝົນຕົກແລ້ວນະ ກູ້ດ່າງຫຍັງແລ້ວກໍຊິພາກັນເມືອແລ້ວທຸກຄົນເອີຍ ນີ້ ປ້າດ ຜູ້ໄດ້ນົກຫຼາຍເນາະ ໂອ້ ພໍປົນແຫຼະ ໄປ ເອົາເລີຍ ໄປ ໄປ ເມືອ ໄປ ເມືອ ເມືອ ອີຫຍັງແຫຼະລູກ? ຂີ່ລົດລົງພູແລ້ວ ໂອ້ ສາວດາກໍມາຮອດເຮືອນແລ້ວຮຽບຮ້ອຍຊະເນາະທຸກຄົນ ເພາະວ່ານັ່ງລົດມາໃນລະຫວ່າງທາງ ສາວດາກໍບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າຫຍຸ້ງຍາກເນາະ ຍາກລູກຍາກເຕົ້າ ແລ້ວຝົນກໍຕົກແດ່ ກໍເລີຍວ່າບໍ່ໄດ້ຖ່າຍມາຕາມຫົນທາງບັນຍາກາດໃຫ້ພີ່ນ້ອງເບິ່ງ. ແລ້ວເຮົາກໍຊິເຮັດປົ່ນນົກລາບນົກກິນນະທຸກຄົນ ນີ້ເດ້ ນີ້ ສາວດາຊິມາຄົວເລີຍ. ນົກອັນນີ້ ນົກອີ່ຫຍັງກ່ອນນີ້ ນົກແອ່ນ ກະໂຕນ້ອຍໆ ກະພີໆນະ ເຜົາແລ້ວຮຽບຮ້ອຍທຸກຄົນນີ້. ນັ້ນແລ້ວບໍ່ ຂອງແຖມ ຊິກ້ອຍກິນນະ ອາຫານແລງມື້ນີ້ ກິນນົກຄືເກົ່າ ນົກກິນພີ່ນ້ອງ ກິນນຳກັນເດີທຸກຄົນ. ເອົາກ້ອຍໆ ຊິທັງຖ້າກິນ ປີ້ງນົກ ເຮົາຊິກ້ອຍນົກ ມື້ນີ້ວັງເພນປີ້ງກິນຢູ່ປ່າ ຕອນແລງເອົາມາກ້ອຍຢູ່ເຮືອນ ນີ້ລະກ້ອຍນົກໃຫ້ກິນມື້ນີ້ ຄືຈະຄົວເອົາ ແຊບໆເດີ. ເບຍຊອກບໍ່ໄດ້ຄັບ ນີ້ບໍ່ຄຳຫຼານແລ້ວຮຽບຮ້ອຍແລ້ວ ກ້ອຍນົກ ກ້ອຍນົກແອ່ນທີ່ເຮົາໄປກາງດ່າງມື້ນີ້ນະທຸກຄົນ. ໝາກພິກດິບມີກັດນີ້ ຮະ ໝາກແຂ້ງຂົມອີກ. ກິນເຂົ້ານຳກັນ. ກິນລາບນົກ ກິນ ກິນ ເອົາແລ້ວນຳກັນທຸກຄົນ ລາບນົກ ໄປເບິດມື້ມື້ນີ້ ຍັງບອກທະຫານ ໄດ້ປົດນົກພໍລາບ. ກິນນະ ອີ່ມແລ້ວ ຍັງໄວ້ ມາແລ້ວ ຍັງຈະຂາຍ.